ງປະຊຸມຄົບຄະນະບໍລິຫານງານພັກເມືອງສອງຄອນຄັ້ງທີ 2 ສະໄໝທີ 8 ແມ່ນໄດ້ດຳເນີນໃນຕອນເຊົ້າມື້ນີ້ ວັນທີ 19 ພຶດສະພາ ປີ 2025 ນີ້ ຢູ່ທີ່ຫໍປະຊຸມຊັ້ນ 2 ຂອງຫ້ອງວ່າການເມືອງສອງຄອນ ໂດຍພາຍໃຕ້ການເປັນປະທານຂອງສະຫາຍ ລີທອງ ບຸດທະມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ແຂວງສະຫວັນນະເຂດ ແລະ ກອງປະຊຸມຄັ້ງນີ້ແມ່ນຈະໄດ້ດຳເນີນຈົນຮອດວັນທີ 21 ພຶດສະພາ ປີ 2025 ໂດຍມື້ທຳອິດກໍຄືມື້ນີ້ ວັນທີ 19 ພຶດສະພາ ປີ 2025 ແມ່ນໄດ້ມີການລວມຄະນະບໍລິຫານງານພັກເມືອງ ເຊິ່ງມີເລຂາ, ຮອງເລຂາ, ຄະນະປະຈຳພັກເມືອງ, ກຳມະການພັກເມືອງ ລວມທັງໝົດ 25 ສະຫາຍ ໂດຍໄດ້ພ້ອມກັນຕີລາຄາຄືນການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງສອງຄອນ ໃນໄລຍະ 3 ເດືອນທີ່ຜ່ານມາ ເຊິ່ງມີຫຼາຍແຜນງານພ້ອມດຳເນີນການຈັດຕັ້ງປະຕິບັດໄດ້ຢ່າງມີໝາກຜົນ ແລະ ມີຫຼາຍແຜນງານທີ່ເຫັນວ່າຍັງຄົງຄ້າງ ຫຼືວ່າບໍ່ທັນບັນລຸຜົນສຳເລັດຢ່າງທີ່ຄວນ. ຕໍ່ກັບບັນຫາທີ່ຍັງຄົງຄ້າງ, ປະທານກອງປະຊຸມກໍແມ່ນໄດ້ນຳພາບັນດາສະຫາຍ ພ້ອມກັນຄົ້ນຄວ້າປຶກສາຫາລື, ເຈາະຈີ້ມລົງເລິກໃນແຕ່ລະບັນຫາຢ່າງພາວະວິໄສ, ໂດຍໄດ້ສະເໜີໃຫ້ແຕ່ລະສະຫາຍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ໃນແຕ່ລະຂົງເຂດວຽກງານ ເພື່ອຊອກໃຫ້ເຫັນເຖິງຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ລວມເຖິງມາດຕະການແກ້ໄຂບັນດາແຜນງານ ກໍຄືການຈັດຕັ້ງປະຕິບັດໜ້າທີ່ວຽກງານຈຸດສຸມໃນບາງດ້ານ ທີ່ບໍ່ສາມາດບັນລຸຜົນຕາມຄາດໝາຍທີ່ວາງອອກເປັນແຕ່ລະໄລຍະ ໄດ້ຖືກຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ມີຜົນສຳເລັດ. ສ່ວນວ່າໃນມື້ວັນທີ 20 ວັນທີ 21 ພຶດສະພາ ປີ 2025 ແມ່ນຈະໄດ້ພ້ອມກັນຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິຄຳສັ່ງຕ່າງໆຂອງຂັ້ນເທິງ, ລວມເຖິງມະຕິກອງປະຊຸມໃຫຍ່ ແຜນພັດທະນາເສດຖະກິດ 5 ປີຂອງອົງຄະນະພັກເມືອງສອງຄອນ ໂດຍມີເປົ້າໝາຍເຂົ້າຮ່ວມແມ່ນຄະນະບໍລິຫານງານພັກເມືອງ, ຄະນະພັກຮາກຖານກອງບັນຊາການ ປກສ ປກສ ເມືອງ, ຄະນະພັກຮາກຖານຄະນະໜ່ວຍພັກຮາກຖານອ້ອມຂ້າງ, ຄະນະພັກຮາກຖານກຸ່ມບ້ານ, ເລຂາໜ່ວຍພັກຮາກຖານບ້ານ ແລະ ເລຂາໜ່ວຍພັກບ້ານເທດສະບານຂອງເມືອງແມ່ນໄດ້ເຂົ້າຮ່ວມ.